ເປີດມາເຫັນແຕ່ອ້າຍບຸນນຳນີ້ ບ່າວຕຽງທອງນີ້. ສະບາຍດີເດີ ບ່າວບຸນນຳ. ທາງນີ້ກຳລັງຕຽມຈັດເຄື່ອງຂອງຢູ່ ພວກເຂົ້າສານອາຫານແຫ້ງ ມາມ່າ ປາກະປ໋ອງ ອີ່ຫຍັງຕ່າງໆຫັ້ນແຫຼະ. ທາງເຈົ້າໄດ້ຊອກ ແລ້ວກະທັງແຈ້ງໃນກຸ່ມໃນບ້ານໄວ້ຮຽບຮ້ອຍແລ້ວບໍ່ ບ້ານເພິ່ນທຸກເພິ່ນຍາກ. ຕອນນີ້ທາງນີ້ກໍມີພວກມາມ່າ ປາກະປ໋ອງ ເຂົ້າສານອາຫານແຫ້ງຫຍັງເດີ ແບ່ງປັນທາງພີ່ນ້ອງລາວເໜືອ. ດີໃຈ ດີໃຈ. ຂອງແລ້ວວ່າຊິອອກເດີນທາງປະມານວັນທີ 25 ໄປພັກຢູ່ແຖວວຽງຈັນຄືນໜຶ່ງວ່າ ແລ້ວກໍວັນທີ 26 ເດີນທາງຕໍ່. ໂອ້ ວັນທີ 26 ໃຫ້ມັນຮອດບ້ານເຈົ້າເລີຍວ່າ. ເອີ ຮອດ ຮອດເນາະ. ສະບາຍດີເດີ. ໂດຍ ໂດຍ. ແມ່ນແຫຼະ. ໂອ້ ດີໃຈ ດີໃຈ. ສາຍບຸນທີ່ວ່າຫຼາຍຄົນກໍອາດຈະຮູ້ຈັກເນາະ. ບັດນີ້ກໍ ໂອ້ຍ ດີໃຈຫຼາຍ ເປັນມິຕິໃໝ່ທີ່ຖືວ່າເປັນບຸນນະ ເປັນບຸນຂອງແຂວງພາກເໜືອເຮົາ ທີ່ວ່າກໍຍ້ອນພໍ່ຕຽງເລື່ອງນີ້ແຫຼະ ບຸນຄຳນຳຊູນັ້ນກໍໄດ້. ຖ້າບໍ່ມີພໍ່ຕຽງເລື່ອງ ບ່າວຕຽງກໍຄືຊິບໍ່ ບໍ່ຢາກມາ. ບໍ່ມີໂອກາດໄດ້ມາເດ້ ເພາະເພິ່ນກໍວຽກຫຼາຍເດ້. ເພາະຢູ່ຫ່າງໄກມັນກໍຫຼາຍຄົນເດ້. ແມ່ນ. ອ້າວ ໄດ້ເວລາແລ້ວທຸກຄົນ ຊິໄດ້ກັບແລ້ວໄດ໋ບັດນີ້. ໂອ້ ຄຳນ້ອຍ ຄຳນ້ອຍ ຄຳຮູ້ແທ້ໂອ້ນີ້. FC ໝົດເລີຍ. ເຮັດກັນເອງ ເບິ່ງກັນເອງນະດຽວນີ້. ເນ່ ເນ່. ເອີ ມານີ້ໜຶ່ງ ເວົ້າເອີ້ນ. ໂອ້ ແຟນພັນແທ້ແລ້ວ ວ່າຈະເບິ່ງ. ເຮີ້ຍ ມັນຈົກເຮັດແລ້ວລະ. ຫຍັງ? ເຮັດຢູ່ໄດ້. ອັນແບບເປັນແທ້ມັນຢູ່ແລ້ວກໍໂຄດອະນາໄມນະ ແບບນີ້ແຫຼະ ເປັນຫ້ອງເຮົາແບບນີ້ແຫຼະ. ເອີ ແຕ່ໃຫ້ມັນອ້ອມໂຄ້ງໄປເນາະ ເນາະ. ຖືກຢູ່ 100 ປາຍແມັດ 200 ໝົດໄປຈັກແຫຼະ. ແມັດໜຶ່ງບໍ່ໄດ້ ບໍ່ໄດ້ເມົາເລີຍ. ເອີ. ອ້າວ ຕ້ອງບໍ່ເຝົ້າລົດຈົກ. ຫຍັງ? ບໍ່ ເພິ່ນຢູ່ຫັ້ນ. ເຂົ້າແລ້ວ. ມັນເຂົ້າມາລັກເອົາໄດ້ບໍ່ເດ້ນະ? ມັນເຂົ້າມາລັກຍົກໄປເຮັດຈັ່ງໃດ? ຍົກລົດຈົກນະ. ໄດ້ນີ້ນະ. ຈະເຂົ້າລົດຈົກໄດ້ນີ້ນະ. ຄູ່ນະ ສະສົວໄວ້ຮຽບຮ້ອຍ ລົດຖີບນະ. ເອີ ລັອກໄວ້ລຸ່ມພຸ້ນນະ. ເອົາລຳ ໝໍມານັ້ນທີ່ຈະໄດ້ເປັນຕົ້ນ ບໍ່ຄູນ. ບໍ່ ເບິ່ງມັນຊິເອົາຂຶ້ນອັນນັ້ນບໍ່? ເອົາມານຳໄປປະກັນໃນບ້ານໄດ້ ມື້ນີ້ຊິຮຽນລົດຖີບໃຫ້ບ່າວຄູນ ພໍຕົງເລື່ອງເດ້. ບອກພໍ່ແມ່ພີ່ນ້ອງຢ່າມາທາງນີ້ນະ. ຖາມວ່າເປັນແລ້ວບໍ່ເປັນ ສຳລັບຍູ້ຍັງບໍ່ສ້າງເນາະ. ຍູ້ຍັງເອົາຂາຄ້ຳຂຶ້ນໄປຢູ່ເດ້. ບໍ່ຮອດຈະເຮືອນ ມັນເບິ່ງຄລິບຍາວເລີຍເນາະ. ເອີ ເບິ່ງໄຮໄລ ບໍ່ແມ່ນ. ເບິ່ງໄຮໄລພີ່ໂອ. ເອີ ຖ້າເບິ່ງ ນີ້ແມ່ ທີ່ນີ້ ນີ້ແມ່ ອັນນີ້ເຂົາກໍມາ ທີ່ນັ້ນເຂົາກໍມາ. ເອີ ດີໆ ເຮັດດີ ໆ ດີໆ. ຫົວຄົນອັນນີ້ຕິກ ເບິ່ງກ່ອນ. ໂນ່ນ ບໍ່ດີໆ ເມື່ອກີ້ອ້າຍຍົວໄປ ອ້າຍເຫັນພວກນ້ອງຍ່າງມາ ພວກນ້ອງເຮັດຫຍັງກັນເອົາ. ເອີ ໃຫ້ລູກເບິ່ງແດ່. ເອີ ລອດໄດ້ເບິ່ງນະ. ເອົາດີໆດູ ເອົານີ້ ພວກນ້ອງໄປຫຍັງນຳກັນສອງຄົນ ເອົາ ພວກນ້ອງນີ້ນະ ນ້ອງໄປຫຍັງນຳກັນນີ້? ຢ່າໂດດໂອ້ ມັນຈຳແລ້ວ. ໄອ້ຍວງຕາລົດເຈົ້າ ໃສ່ເບິ່ງເຫັນ ນີ້ແມ່ ທີ່ນີ້ ນີ້ແມ່ ໄປ ເອີ ຍ່າງມາຫັ້ນເດີນະ ໄປເທົ່າດອກ. ເອີ ມື້ນີ້ມາຫຼິ້ນທີ່ໝົດ ເອົາເກີບມາສົ່ງມັນຫຼອດ. ແມ່ເຫັນລະ. ເອີ ວ່ານີ້ແຫຼະ ອ້າຍ ອ້າຍບຸນນຳ. ເຮົາບໍ່ໄດ້ມາ ໄດ້ມາ ເອີ ໄດ້ມາ ໄດ້ມາ ເວົ້າແຕ່ຄຳສຸດທ້າຍເດ້. ເອີ ບໍ່ໄດ້ ບໍ່ໄດ້ ມາແລ້ວ ໄດ້ມາ ໄດ້ມາ ບໍ່ໄດ້ມາ ໄດ້ມາ. ໂອ້ ແມ່ເຖົ້າແພດ ລາວເກືອບມາສົ່ງຫຼານເພິ່ນນະ. ອາ ນຳຫ້ອງລະມາຫຼິ້ນນຳຫຼາຍຄົນ. ເອີ ເບິ່ງຍອດລາວຂຶ້ນໄປເທິງພຸ້ນ ລາວຊິໄປບໍ່? ເອີ ກໍໄປ ຂຶ້ນໄປ ມະໂນນະ ລາວເກືອບມານະ. ອ້າຍ ເອີ ອ້າຍບຸນນຳ ເມືອກ່ອນເດີ ຍ່າ ແມ່ເຖົ້າ. ອ້າວ ຢ້ານຫຍັງວະ? ບໍ່ໄດ້ມາ ບໍ່ໄດ້ມາ ບໍ່ໄດ້ມາ. ບາຍບາຍເດ້. ນີ້ກັນເດີ. ໂອ້ ຫອມແລ້ວບັດນີ້ນະ. ເອີ ຄັກສຸດຍອດ. ນະ ເມືອກ່ອນເດີ. ມັນກໍ ໂອ້ ງາມໝົດບໍ່ ງາມແຕ່ແຂ້ວ. ເອົາ ເກີບຄູ່ນີ້ຝາກໄວ້ນີ້ເອົາຊັ້ນນະ ຝາກເກີບຄູ່ນີ້ເອົາ ປ່ຽນເອົາ ເກີບແຕະມືເອົາ. ເອີ ໃຫ້ອ້າຍຄຳນ້ອຍຖືແມ່ ຖືໂລດ. ໂອ້ ໃຫຍ່ ໄດ້ດອກ ໃຜຖືກໍຖື ປະຫັ້ນແຫຼະ ເອົາແຕ່ຜູ້ທີ່ສະດວກ. ຕິກ ບ່ອນໜ້າແປະ ບ່ອນໜ້າເປີດລະບອກອ້າຍຫຍັງເຮົາເດີ ບອກ ເພິ່ນຊິແປງໃຫ້ເດີ. ໃຫ້ເມືອກ່ອນເດີ ໄປ ບາຍບາຍ ບໍ່ລອດ ບາຍບາຍໄດ້ລອດອະ. ມາ ບາຍບາຍລຸງແກ້ວໄດ້ໄໝ? ໄປ ໄປ. ອ້າຍອີບຸນນຳ ເອົາເດ້ ໄປຍ່າງຂຶ້ນໄປ ເອົາ ຍ່າງຢູ່ເຊິ່ງ. ເອີ ເອົາບາຍບາຍກ່ອນລອດອະ ຕິກ ລອດ ບາຍບາຍເດ້ ບາຍບາຍ. ໄປເປັນຫຍັງແມ່ເຖົ້າແທນຍັງຈັກຊື່. ເອົາລະ ເອົາເກີບມາສົ່ງ ນີ້ກ່ອນເດີ. ຂະໜາດພໍ່ຕ້ອງເລືອກກໍຍັງຢາກເບິ່ງໄຮໄລ ດຸເດືອດ ຕ້ອງຕິດຕາມ. ເອີ ອ້າຍ ໂອ້ ຕ້ອງເວົ້າຄືໄດ໋ນ້ອງຕິກນະ. ແມ່ນແຫຼະ ມັນເບິ່ງຄລິບແລ້ວ ມັນເຫັນຕອນອັນວ່າ ອັນພວກນ້ອງໄປຫຍັງນຳກັນ ອັນເຂົາມີເມຍແລ້ວ ມັນວ່າ ມັນຖືກໃຈມັນນະ. ເອີ ມີເມຍໄປຫຍັງອີກວ່າເນາະ. ເອີ ເອີ ມັນຖິ້ມໄປເລີຍເນາະ ມາຟັງຕອນນີ້ມັນຖິ້ມໂຍນໂທລະສັບ. ເອີ ຊິເດີ ແລ້ວບໍ່ໄດ້ມາຫັ້ນ ຮູ້ແລ້ວ ໄປກັບອີນູນ ໄປນຳກັນຫັ້ນແຫຼະ ໄປທ່ຽວໄປຈັກກັນນັ້ນແຫຼະ. ເອີ ບໍ່ວ່າແຫຼະ ນັ້ນ ນັ້ນແຫຼະ ມັນວ່າ ເອີ ຄືກັບຄົນອັນເຮົາແທ້ໆກໍອີຕິກນີ້ ສະຫຼາດ ສະຫຼາດກໍ. ອ້າວ ເຈົ້າຂອງວັນເກີດຄືວ່າອຶ້ງລຶ້ງ ອຶ້ງລຶ້ງແທ້ ມື້ນີ້ເປັນຈັ່ງໃດ ຄືຮັດຫຸ່ນແນວໃດວະ? ເອົາ ເຮົາກິນອີ່ມແລ້ວເດ້ ໄດ້ຍ້າຍມາລ້ຽງ ເປັນເຫື່ອເປັນບຸບເປັນອັນນັ້ນເປັນນີ້ເດີ ເຄື່ອງນະ. ໂອ້ຍ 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 ເອີ ຕົວຮັກຊອກ ເຈົ້າອອກແຕ່ເມຍນີ້ ເອີ ເປັນແບບວ່າເປັນເຫງົານະ. ເອີ ຕົວເອງຢູ່ນຳສັງຄົມກວ້າງ ກະເບິ່ງແດ່ ເອີ ເບິ່ງເຂົາພຸ້ນນະ ນະ ນັ້ນລະອີ່ຫຼີ. ເອື້ອຍອີ່ຫຼີ ເອື້ອຍອີ່ຫຼີ. ອ້າຍບຸນນຳ ບອກໃຫ້ເຈົ້າບໍ່ຕ້ອງເວົ້າແບບນີ້ນະ. ເອີ ອ້າຍ ບໍ່ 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 ບໍ່ມາ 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 ຄ່ຳແລ້ວນອນນຳ ບໍ່ມາ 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 ບໍ່ມາ. ໄປອາບນ້ຳຖ້າໄປນົກ ມື້ນີ້ວັນເກີດ. ເອີ ໂປະແປ້ງຖ້າເດີ ຈັກໜ້ອຍຊິໄດ້ແຕ່ງໂຕຫອມໆ ພວກໄອໂອເດີມຫັ້ນ. ເຢັນດີ. ອ້າ ຊິບໍ່ໄດ້ຍັງເພິ່ນກໍລຸກພຸ້ນລຸກພີ້ ມັນເຢັນ. ຮູ້ບໍ່ ແປ້ງໄອໂອເດີມມັນແປ້ງແບບໃດ? ກໍແປ້ງເຢັນ. ນີ້ນະ ນີ້ນະ ວ່າໄປສະນັ້ນ ເອົາມ້ຽນມຸງແມ່ ເຂົາເຈົ້າຊິໄປມ້ຽນຫ້ອງໃຫ້. ເອີ ມ້ຽນເລີຍເນາະ ເຂົາຊິແປ້ງນັ້ນໃຫ້. ເບິ່ງ ໄປຂອບເຂົາເຈົ້າ. ເຮັດຫຍັງຢູ່ພຸ້ນນະ? ເຂົ້າໄປຄຸນໄອ້ນູນກ່ອນ. ເອົາອີກ ອ້າຍເມືອກ່ອນເດີ. ໂດຍ ອ້າຍ ເອີ ຕັ້ງໃຈເດີ ບັດນີ້ເດີ. ໂດຍ ມາສຸນາມີລາງວັນ ຄັນເປັນຄົນດີລະ. ໂອ້ ປາດ ໂທມາບໍ່ໄດ້ກໍມານອນແຕ່ຕຽງນີ້ໄດ້ຫຍັງ. ໂອ້ຍ ເຮົາເຫັນເພິ່ນໆເລີຍ. ອາບແລ້ວຫວາ. ເມືອກ່ອນເດີເຟືອງ. ໄປແລ້ວ. ເອີ ກັບ ເອີ ເອົາ ທິດໜ້າມາຂຶ້ນບ້ານໃໝ່ ທິດໜ້າກັບກ່ອນ. ຢູ່ຮອດບັດ ຢູ່ຂຶ້ນເຮືອນບ້ານໃໝ່ແລ້ວກໍແລ້ວວ່າເຈົ້ານະ. ດີ ສຸກດີ ຮອດບ້ານຮອດເຮືອນຢູ່. ເອີ ເອີ ເອົາເດີ ອ້າຍຊ່ອງເດີ. ໂອ້ ອ້າຍຊ່ອງນີ້ຄືວ່າຈະເຫງົາເວີຍ ເປັນຫຍັງ? ເຫງົານະ. ຢ່າເຫງົາຫຼາຍແມ່. ຂ້າບຸນນຳຍຶດໂທລະສັບມານີ້ນະ. ວ່າ ເຮົາລະຊາວວ່າ ເຮົາໄປເຮັດວຽກ ໄປເຮັດວຽກນີ້ ແລ້ວບຸນນຳຈະສົ່ງຄືນມື້ນີ້ນະ. ເອີ ເອົາໄປ ໄປເຮັດ ມື້ນີ້ລາວໄປເຮັດສາ ມື້ແລງລາວໄປເຮັດສາ ເຮັດວຽກເຮັດຫຍັງ ແລ້ວອ້າຍຊິບອກໃຫ້ບຸນນຳມາສົ່ງຄືນເອົາໂທລະສັບນະ. ເອີ ກໍເອົາແນ່ ສຸໄປເຮັດຊະນັ້ນ ເຮັດວຽກ ເອີ ເອົາ ເມຍຫຼິ້ນ. ຖອດ ອ້າຍຖອດແລ້ວກໍຢ່ານະ. ເອີ ຖອດແລ້ວໃຫ້ອ້າຍເອົາຄືນ ນ້ອງກໍເຮັດວຽກຊື່ໆ ບໍ່ໃຊ່ມີຫຍັງຫຼາຍນະ. ຕຽງໄປເຮັດວຽກເຂົາກໍສົ່ງ ເຮັດວຽກກໍສົ່ງຫັ້ນແຫຼະ. ເຂົາເຮີຕຽງຫຼິ້ນໂທລະສັບ ບໍ່ໄປເຮັດວຽກເຮັດງານ ນອນກໍເຂົາກໍຄຽດເນາະ. ບໍ່ຫຼິ້ນຕອນຄ່ຳເອົາໂທລະສັບນະ ຕອນເວັນກໍບໍ່ເຮັດວຽກ ຕອນຄ່ຳຄ່ອຍຫຼິ້ນ ຄືໄອ້ນູນນະ ຕອນຄືນແລ້ວກໍຫຼິ້ນ ຮອດດຶກກໍບໍ່ເປັນຫຍັງນູນເນາະ. ກໍຫຼິ້ນ ຫຼິ້ນແລ້ວ ເດີ ນູນໄດ້ມາກ່ອນເດີ. ນອນຕົ້ນ. ເອີ ໂອ້ ໄປຢູ່ວຽງຫຼິ້ນກັບໂທລະສັບຈັກໜ້ອຍ. ເອີ ໄປເຮັດວຽກນຳສຳງານ. ເອີ ບໍ່ວ່າບໍ່ຫຍັງ ຫຼິ້ນແຕ່ຕອນຄືນເອົາ ຕອນເວັນເວລາເຮົາບໍ່ເຮັດວຽກຄ່ອຍຫຼິ້ນ. ເອົາ ປ່ຽນໃໝ່ເຮັດໃໝ່ ມັນອ້າຍນຳກໍສົ່ງຄືນດອກ ບໍ່ຖ້າຢ້ານດອກ ລາວກໍສົ່ງຄືນແລ້ວ. ຄັນຕຽງໄປເຮັດວຽກເຂົາກໍສົ່ງ. ແມ່ນຫຍັງ? ເຂົາກໍວ່າ ແມ່ນຫຍັງ? ຢ່າສຸ ເອີ ໄອ້ສຸເພິ່ນກໍບໍ່ ເຈົ້າເພິ່ນກໍບໍ່ເອົາດອກ. ເອີ ເອົານີ້ ເອົາເຮັດໃໝ່ ຕັ້ງໃໝ່ເດີ ເຄີຍ. ໂດຍອ້າຍ. ເອີ ເອົາ ເອົາ ສູ້ໆ ສູ້ໆ ສູ້ໆ. ເອີ ແລ້ວກໍລຸງທອງ. ເຈົ້າ ມື້ອື່ນ ເຈົ້າ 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 ໂຊກດີ ມື້ອື່ນຊິກັບຕອນຊ່ວຍ ດຽວຊ່ວຍອອກໄປ. ໄປໄປມາ ໂອ້ ທາງຍາກ. ໂຊກດີ ໂຊກດີ ໂອ້ຍ ຂອບໄອ້ຄູນກ່ອນ ໜ້າລົດເພິ່ນກະຈອດໄວ້ນີ້ຄືເກົ່າຢູ່ດອກ. ໄອ້ຄູນເຮັດຫຍັງ? ໂອ້ຍ ຄູນເຮັດຫຍັງ? ເຮັດຫຍັງກິນ? ຕົ້ມສາລີ. ອີຕົ້ມສາລີ ສາລີຂອງພີ່ຝາກມາໃຫ້ເນາະ ສົມປອງ ເອື້ອຍແອນນີ້ ຊື້ຂອງກິນຂອງຢູ່ນະ. ໃຫ້ແມ່ກ່ອນເດີ. ໂດຍ. ມັນໆຄືເກົ່າເດີ ເຫັນບໍ່? ຄັນມັນແລ້ວກໍໄດ້ຫຼາຍອັນເຄື່ອງ. ໂອ້ ດຽວນີ້ເປັນເສດຖີກວ່າໝູ່ເດ້ ລົດຖີບກໍມີກ່ອນໝູ່ ຄັນແລກຂອງພີ່ນ້ອງເຜົ່າຕອງເຫຼືອງເດ້ ລົດຖີບຄັນນີ້ນະ ທັງລົດຖີບ ທັງອັນນ່າ ໂທລະທັດ ທັງເສື້ອເດ້ ພໍ່ຄູນນີ້ໄດ້ຫຼາຍກວ່າໝູ່ເດ້. ເດີລີເດີ ນ້ອງກໍອົດທົນເອົາກ່ອນເດີ. ໂດຍ. ເບິ່ງ ຄ່ອຍເບິ່ງຕໍ່ໄປກ່ອນ ຖ້າຜູ້ໃດເປັນຄົນໝັ່ນຄົນດີແລ້ວຄ່ອຍວ່າກັນ. ໂດຍ. ຄັນຍັງເຮັດຄືເກົ່າແລ້ວບໍ່ໄດ້ຄືເກົ່ານີ້ໃດ ແຫຼະ ບໍ່ ຜູ້ອື່ນກໍໄດ້ໝົດທຸກຄົນແລ້ວເດ້. ເອົາ ເມືອກ່ອນ ເອົາ ອົດທົນເອົາ. ອົດທົນເອົາ ເກັ່ງໆໆແໜ. ເດືອນນີ້ແຫຼະ. ບໍ່ເກີນເດືອນນີ້ກໍໄດ້ແຫຼະ ຕັ້ງໃຈ ຕັ້ງໃຈ. ໄປກັນເດີ ສາວລີ. ໄປ ເມືອທຸກຄົນ ເມືອກ່ອນເດີ ບາຍບາຍເດີ ນະ ໄປເຖົ້າແພດ ເອີຍ ເພິ່ນຂະໜາດນອນຢູ່ຕຽງແລ້ວ ສະບາຍແທ້ເນາະ. ອໍ ສະບາຍເພິ່ນເນາະ ຈົນບໍ່ກ້ານອນ ຈົນໄດ້ໄປອາບນ້ຳ. ໂປ້ແມ່ ດີບໍ່ ອາບນ້ຳແລ້ວຍົກໂປ້. ໂປ້ ເອົາ ຈົນບໍ່ກ້ານອນຕຽງໃໝ່ເດ້ເພິ່ນ ອັນໃດອັນນ່າ ຢ້ານຕຽງເໝັນ. ຢ້ານຕຽງເໝັນ ໄປອາບນ້ຳເລີຍ. ໂອ້ ກໍດີເດ້. ໄປ ເມືອແລ້ວໄດ໋ບາດນີ້ນະ ເດີນທາງກັບພຸ້ນແຫຼະ ຂຶ້ນບ້ານໃໝ່ພຸ້ນແຫຼະ ມາໃໝ່ ບາງທີກໍມາລ້າງຜ້າ ບາງທີກໍມາຂຶ້ນບ້ານໃໝ່ ຄັນບໍ່ຂາດຫຍັງນະ. ນ້ອງກໍຂຶ້ນໄປເທິງຕິ ໄປຊັ້ນນະ ຍ່າງ ເອົາຍ່າງລັດແຖວເນາະ ໝໍເດ້ ອັນນັ້ນ ອ້າຍຍ່າງມາບາດນີ້ຄືວ່າຂີ້ເຫຍື້ອຕັນເລາະ ບໍ່ໄດ້ອະນາໄມເທື່ອ. ເວົ້າມັນວ່າ ເວົ້າຢອກເທື່ອດຽວກໍພໍແລ້ວ. ສາລີຕິ. ສາລີວ່ານະ ຕ້ອງຮອດສາມເທື່ອ ໃສ່ຕິກ ໃສ່ຕິກເດີນີ້ ຕິກ ບໍ່ຕ້ອງເວົ້າເຕັມເດີ ໄປເດີ ຢ້ານສາລີຄຽດ. ຕິກສະຕິກເຍີຍ ໃຫ້ມັນສະໃຈມັນເດ້ ເກີນວ່າມັນສ້າງຕົວເອງມັນໃຫ້. ສະບັງເອີນເນາະ ຊ່ວງນີ້ສະບັດມາ ໄດ້ທຸກຄົນມາຫາໝົດທຸກຄົນ ຕົວເອງສະບໍ່ໄດ້. ບ້ານເຮົາສອງມື້ພຸ້ນນະ. ຈົນອັນນັ້ນພຸ້ນວ່າ ອັນສາມມື້ອອກເອື້ອຍ ແລ້ວບັດນີ້ອັນຈົນອັນເບຍຊ່າງໂທມາແລ້ວ ເບຍຊ່າງວ່າຊິພາເມຍມາແລ້ວຈຶ່ງອາບ. ເບຍຊ່າງກໍຊິມາ. ເຂົ້າມານອນຕິ. ແມ່ນແຫຼະ. ຄັນຜູ້ໃດນອນກໍຊິໄດ້ເຈີຢູ່ວັນເສົາ. ແມ່ນແຫຼະ. ง้າງໄມ້ນ້ອງໄປເບື້ອງໃດ ຢ້ານລົດອັນເພິ່ນມາແລ້ວໄປຕຳມັນ ບຸນນຳ. ອ້າຍມາ ອ້າຍກໍຂູດຢູ່ກີ້ນະ. ຊິໄດ້ອະນາໄມໝົດອະ. ເພາະວ່າມັນຍັງບໍ່ທັນແລ້ວເດ້. ແມ່ນແຫຼະ. ແລ້ວທຸກຢ່າງນີ້ໝົດແລ້ວກໍຄ່ອຍ ຄຽນ້ອງລືມ ບອກໄປກ່ອນ ມັນສະຊັ້ນຕື່ມ. ອ້າຍບໍ່ໄດ້ໄປເລາະເບິ່ງເທື່ອ. ຫຍັງ ນີ້ຫວາ ແມ່ນ ເພາະວ່າມັນ ໄປ ມັນມາເດ້. ໄປເບິ່ງແລ້ວກໍພໍດີອີ່ເມືອເລີຍ. ໂອ້ ນີ້ວ່າດຸດໄປນີ້ຫວາ. ໄປເລີຍກໍໄດ້ ເພາະວ່າອັນນັ້ນນ້ອງລົງໄປແລ້ວ ນ້ອງ ໂອ້ຍ ນ້ອງເລັ່ງ. ອ້າຍລຸ້ນນ້ອງຢູ່ແລ້ວ. ຂໍໂທດ ດຽວນີ້ຕັດຄລິບບໍ່ໃຫ້ມັນທັນກັບຕຽງທອງນະ. ບໍ່ຕຽງກັບຂົນເຄື່ອງຂຶ້ນອັນ ຂົນເຄື່ອງອັນກຽມຂຶ້ນລົດໝົດແລ້ວເດ້. ເພິ່ນໂທບອກມື້ເຊົ້ານີ້. ອ້າຍແທ້ ມີແຕ່ອັບເດດຕົວນັ້ນກໍພໍແລ້ວ ຕົວ ຟັງສຽງເບົາຕຽງທອງເດີ. ເປີດມາເຫັນແຕ່ອ້າຍບຸນນຳນີ້ ເບົາຕຽງທອງນີ້. ສະບາຍດີເດີ ບ່າວບຸນນຳ. ທາງນີ້ກຳລັງຕຽມຈັດເຄື່ອງຂອງຢູ່ ພວກເຂົ້າສານອາຫານແຫ້ງ ມາມ່າ ປາກະປ໋ອງ ອີ່ຫຍັງຕ່າງໆຫັ້ນແຫຼະ. ທາງເຈົ້າໄດ້ຊອກ ແລ້ວກະທັງແຈ້ງໃນກົມແມ່ບ້ານໄວ້ຮຽບຮ້ອຍແລ້ວບໍ່ ວ່າຄົນທຸກຄົນຍາກ. ຕອນນີ້ທາງນີ້ກໍມີພວກມາມ່າ ປາກະປ໋ອງ ເຂົ້າສານອາຫານແຫ້ງຫັ້ນແຫຼະເດີ ໄປແບ່ງປັນທາງພີ່ນ້ອງລາວເໜືອ. ດີໃຈ ດີໃຈ. ຂອງແລ້ວວ່າຊິອອກເດີນທາງປະມານວັນທີ 25 ໄປພັກຢູ່ແຖວວຽງຈັນຄືນໜຶ່ງວ່າ ແລ້ວກະວັນທີ 26 ເດີນທາງຕໍ່. ໂອ້ ວັນທີ 26 ໃຫ້ມັນຮອດບ້ານເຈົ້າເລີຍ. ຮອດ ຮອດເນາະ. ສະບາຍດີເດີ. ໂດຍ ໂດຍ. ແມ່ນແຫຼະ. ໂອ້ ດີໃຈ ດີໃຈ. ສາຍບຸນທີ່ວ່າຫຼາຍຄົນຈະໜ້າຈະຮູ້ຈັກເນາະ. ບັດນີ້ກະ ໂອ້ຍ ດີໃຈຫຼາຍ ເປັນມິຕິໃໝ່ທີ່ ຖືວ່າເປັນບຸນນະ ເປັນບຸນຂອງແຂວງພາກເໜືອເຮົາ ທີ່ວ່າກໍຍ້ອນພໍ່ຕົງເລື່ອງນີ້ແຫຼະ ບຸນຄຳນຳສູ່ນັ້ນກໍໄດ້ ຖ້າບໍ່ມີພໍ່ຕົງເລື່ອງ ບ່າວຕຽງກໍຄືຊິບໍ່ ບໍ່ຢາກມາ. ບໍ່ມີໂອກາດໄດ້ມາ ເພາະເພິ່ນກໍວຽກຫຼາຍເດ້. ເພາະຢູ່ຫ່າງໄກມັນກໍຫຼາຍຄົນເດ້. ແມ່ນ. ມັນເຂົາເຈົ້າຊ່ວຍຢູ່ທາງນັ້ນມັນກໍບໍ່ລອດລະ. ຊິຂຶ້ນມາເໜືອກໍຍາກຢູ່. ໂອ້ ຫຼາຍປີແລ້ວເດ້ເພິ່ນວ່າ ແລ້ວຢາກມາຊ່ວຍເບິ່ງທາງພາກເໜືອແດ່ ເພິ່ນກໍຕັ້ງໃຈຊິມາຫຼາຍປີ ແຕ່ບໍ່ມີໂອກາດ. ພໍດີພໍ່ຕົງເລື່ອງເຮົາເລີຍ ເອົາເຍາະເລີຍເພິ່ນວ່າ ພໍດີເລີຍ. ແລ້ວອັນນີ້ແບບໃດ? ອັນດຸດນີ້ທາງນີ້ເອົາອອກບໍ່? ບໍ່ ກວດລົງ ກວດລົງ. ບໍ່ ແລ້ວຕົ້ນໄມ້ອອກຢູ່ຕິ? ຕົ້ນໄມ້ຕົວນີ້ນະ. ບໍ່ໄດ້ອອກລົງໝົດຕິ ຄັນບໍ່ເອົາລົງ? ບໍ່ ບໍ່ລົງເລີຍ. ຫວະ? ຄືບໍ່ເອົາລົງ ມັນແປນເລີຍ. ລົງ ເພາະວ່າຕໍ່ໄປເຮົາຈະຫາ ແລ້ວກໍຄັດສັນຕົ້ນໄມ້ທີ່ເຮົາຈົ່ງໄວ້. ເອີ ເຮົາຄ່ອຍມາຄັດເອົາເນາະ. ຄັດອອກໝົດແລ້ວມັນຊິຕາກແດດໝົດມື້ຫັ້ນນະ. ເອີ ແມ່ນໆ. ທາງເທິງກໍຈະໄດ້ຈົ່ງແດ່ ອັນນີ້ແຫຼະ ໄດ້ເອົາລົງແລ້ວ ຕົວນັ້ນນີ້ບັດເຮົາ. ຕົ້ນຫຍັງນີ້ນະ? ຕົ້ນຊາຕອງ. ເອີ ຂຶ້ນມາບໍ່ເຫັນດອກ ແຕ່ວ່າເຮົາເລື່ອຍໄດ້ເນາະ ເລື່ອຍໄດ້. ອາດຈະໄປຍ່າງໄປຫຼິ້ນ ໄກເດ້. ໄປເອີຍ. ບໍ່ເອີຍ ບໍ່ຍ່າງ. ຄັນນັ້ນລາວກໍອັນນ່າ ເບິ່ງ. ເອີ ນ້ອງລືມໂທລະສັບ ຍາ ບອກອັນ ບອກສາວນົກອັນ ເອີ ຢູ່ຫັ້ນບໍ່ ນ້ອງນົກ? ເນາະ ໄປເອົາໂທລະສັບມາໃຫ້ແດ່ ມັນຢູ່ເຮືອນນຳຕິກັນນະ. ຈຸດເລີ່ມຕົ້ນ ຂອບຄຸນທາງຍາແມ່ຈັນດາລີ ຄຳວົງສາເນາະ. ໂອ້ ແມ່ຈັນດາລີຕົວນີ້ນະ. ແມ່ນແຫຼະ. ໂອ້ ໂອ້ ໄປພຸ້ນແຫຼະ ຮອດພຸ້ນແຫຼະ. ອັນນີ້ກຳລັງອະນາໄມກັບ. ເອີ ຖືວ່າແລ້ວໆເນາະ ມີແຕ່ວ່າຊິໃຫ້ເຄຍໃຫ້ມັນແປ້ນໆມາ ແຂງໆມາ. ແປ້ນໆມາແລ້ວ. ໂອ້ ຈຳເງິນ ຊິໄດ້ຂໍຈອງບ່ອນໜຶ່ງເລີຍ ຊິເຮັດອັນນ່າ ໂຮມສະເຕ ປະໄວ້ນີ້ ນຳບ່າວບຸນນຳ ຊິໄດ້ມາປຸກປະໄວ້ນີ້ຈັກຫຼັງໄວ້ເປັນທີ່ລະນຶກ. ບັດບ່າວແກ່ວບໍ່ໄດ້ມາ ກໍຢ່າງໜ້ອຍກໍອີສາຊື່ໄວ້ແລ້ວນີ້ບັດນີ້. ເອີ ແມ່ນໆ. ອີສາຊື່ໄວ້ວ່າອັນນ່າ ກີແກ້ວ Channel ປະໄວ້ນີ້ ຜູ້ໃດມາພັກແລ້ວກໍພັກໄດ້. ໂອ້ ປຸກໄດ້ແລ້ວ ຕົງນີ້ເນາະ ກວ້າງແລ້ວເນາະ. ໂອ້ ເຮັດໄດ້ວ່າສ່ຳກັບຢູ່ພຸ້ນແລ້ວເດ້. ເພາະວ່າເຮົາປຸກຂະໜາດນ້ອຍເດ້ ປຸກຂະໜາດໃຫຍ່. ເອີ ຮູບຊົງລັກສະນະຈະເອົາແບບນັ້ນເລີຍ. ເອີ ມີຫ້ອງແລ້ວກໍມີເສຍເອົາໄປເນາະຫັ້ນ ຕັ້ງແຕ່ຕ່ຳກວ່າຫັ້ນ. ນ້ອຍແລ້ວກໍຕ່ຳກວ່ານັ້ນ. ເອີ ເອົາແບບອັນ ແບບສອງຄົນນະ. ຖ້າສອງຄົນນອນໄດ້ ຫຼືຜູ້ດຽວກໍກວ້າງດີ. ຜູ້ດຽວມາກໍນອນໄດ້ ສອງຄົນມາກໍນອນໄດ້. ໂອ້ ຊິໄດ້ຊອກອັນນ່າ ເບິ່ງຫາບຸນນຳໄລ່ເບິ່ງດູ ບ່ອນໃດມີໄມ້ຖືກແດ່ ແລ້ວກໍ ກໍກ່ຽວກັບຊິມາສົມທົບປຸກປະໄວ້ນີ້ຫຼັງໜຶ່ງ ເປັນການປະກອບສ່ວນໄວ້ໃຫ້ອັນນ່າ ພີ່ນ້ອງພໍ່ຕອງເລື່ອງ ເວລາແຂກມາຢາມ. ຂຸດກັນຂີ້ມືອອກ. ເອີ ມັນຕິດບ່ວງຫຼາຍຕິ ມັນໜຽວເນາະ. ໂອ້ ເອົາຈັກຊັ້ນແລ້ວໄດ໋ນີ້ ບຸນນຳ ມາເດີ ອ້າຍກໍຊິກັບກ່ອນ. ໂອເຄເດີ. ໂອ້ ຊົມເຊີຍ ຊົມເຊີຍ ພັດທະນາໄປຫຼາຍແລ້ວຫັ້ນບໍ່? ໂດຍ. ນີ້ບັດເກົ່າ ໂອ້ ບັດເກົ່າທີ່ເທົ່າໃດກໍບໍ່ຮູ້ແລ້ວເດ້ນີ້ ໄປເລື້ອຍໆ. ແມ່ນ ບໍ່ມີສິ້ນສຸດ. ບໍ່ມີສິ້ນສຸດແລ້ວ ກໍໄປແລ້ວແຫຼະນີ້. ໂອ້ ດີໃຈ ດີໃຈ ຖ້າບໍ່ມີແມ່ເພິ່ນຊ່ອຍກໍຊິບໍ່ເກີດແລ້ວນີ້. ແມ່ນແຫຼະ. ໂອ້ ເຮັດມາສີໄດ້ແລ້ວ ບັດນີ້ເຮົາປຸກລຽນ ບັດນີ້ຕື່ມທຳມະຊາດ ເດີນກະເຈາະຫັ້ນ ຫຼືວ່າເປັນບ່ອນກາງເຕັນກໍໄດ້ ຫຼືເພິ່ນຊິເອົາເຕັນມາກາງກໍໄດ້. ເອີ ແຮະ ກາງເຕັນເລີຍ. ມັນເຮົາຈະທາງໄມ້ອັນອອກແລ້ວກໍ ເອີ ຕົວພຸ້ມຫັ້ນນະອອກ ແຕ່ວ່າໃຫ້ມັນງາມໆ. ໂອ້ ວິວຂຸດລະສຸດແຫຼະເນຍ ແບບຢູ່ໃນຄຳນ້ອຍເລີຍເດ້ ກໍວິວດຽວກັນເດ້ ມຸມດຽວກັນ. ທາງລຸ່ມນີ້ເຮົາຈະຈົ່ງໄປຫາອັນສວນຂອງເຂົາເຈົ້ານີ້ ເພາະວ່າເຮົາຈະເອົາໄປຂຸດໃຫ້ເປັນບໍ່ຫ້ອງນ້ຳຫັ້ນນະ. ເອີ ເອີ ບໍ່ຫ້ອງນ້ຳ. ເອີ ເອີ ນັ້ນແຫຼະ ເອົາໄປເຮັດຫ້ອງນ້ຳ. ຮອດບໍ່ນີ້ 200 ປາຍກວ່າແມັດນີ້ ຮອດເດ້. ຮອດ ໂອ້ ໂອ້ ໄດ້ ເອີ ອັນກ່ຽວພຸ້ນ ບ່ອນຊື້ແລ້ວກໍຍັງແຍກໄວ້. ເອີ ເຮັດແຍກໜ້ອຍໜຶ່ງ. ເອີ ເອົາເນາະທຸກຄົນເນາະ ຖືວ່າຄລິບນີ້ກໍບ່າວແກ້ວກໍຊິລາພ້ອມກັບບ່າວບຸນນຳແຫຼະເນາະ ຈະເດີນທາງກັບແລ້ວ ຖືວ່າຄ່ຳຄັກໃດມື້ນີ້ນະ. ໂອ້ ຂອບໃຈ. ເອີ ໂອ້ ໄລຍະທາງກໍໄກເດ້. ແມ່ນແຫຼະ ມັນ 4 ຊົ່ວໂມງກໍໜ້າຈະຮອດລະ. ແມ່ນ ທາງຍາກຮະ ມື້ເຊົ້າກໍມາແຕ່ 6 ໂມງພຸ້ນເດ້. ເອີ ຫາກັບເມືອບັດນີ້. ຕ້ອງຂອບບຸນຂອບຄຸນນຳທຸກຄົນທີ່ຕິດຕາມຮັບຊົມແຕ່ຕົ້ນຈົນຈົບເນາະ. ແລ້ວກໍຂອບຄຸນນຳຜູ້ໃຫຍ່ໃຈດີທີ່ໄດ້ຊ່ວຍເຫຼືອໃນການເດີນທາງຄັ້ງນີ້ເນາະ. ສະນັ້ນ ບ່າວແກ້ວກໍຈະຂໍລາໄປກ່ອນ ພ້ອມກັບລາວສາວນົກ ບຸນນຳເດີ. ບາຍບາຍ. ບາຍ.